ກໍຈາກຈຸດນີ້ຂຶ້ນໄປກໍຈະເປັນເຂດພູເກົ້າຫຼັກເນາະ ກໍຄືເປັນພູທີ່ສູງຊັນ. ຕາມທີ່ປະດັບດິນໄດ້ເດີນທາງໄປທົ່ວປະເທດລາວໃນຕອນນີ້ແລ້ວ ຮູ້ສຶກວ່າພູນີ້ນະຈະເປັນພູທີ່ຊັນທີ່ສຸດໃນປະເທດລາວ ທີ່ມີເສັ້ນທາງຜ່ານໃນຕອນນີ້ຫັ້ນນະ. ຊຶ່ງປະດັບດິນກໍໄປມາຫຼາຍບ່ອນຫຼາຍທີ່ເນາະ ກໍຄິດວ່າບ່ອນອື່ນກໍຄືວ່າຊັນໄດ໋ ແຕ່ເພາະວ່າກັບມາຜ່ານພູເກົ້າຫຼັກນີ້ອີກຮອບໜຶ່ງ ກໍຍັງຄືວ່າຊັນກວ່າບ່ອນອື່ນຕະຫຼອດເລີຍຫັ້ນນະ. ກໍດຽວໄປຕິດຕາມເບິ່ງບັນຍາກາດການຂີ່ລົດຂຶ້ນພູເກົ້າຫຼັກ ແລ້ວກໍຂີ່ລົດລົງໄປວ່າວິວຈະສວຍງາມຂະໜາດໃດ ແລ້ວກໍສະພາບເສັ້ນທາງໃນຕອນນີ້ຈະເປັນຈັ່ງໃດເນາະ. ສະບາຍດີທຸກຄົນ, ຕອນນີ້ປະດັບດິນຢູ່ທີ່ສາມແຍກເມືອງກາສີ ແຂວງວຽງຈັນນະທຸກຄົນ. ເປັນສາມແຍກທີ່ຈະຂຶ້ນໄປທາງພູເກົ້າຫຼັກ ແລ້ວກໍອີກແຍກໜຶ່ງຫັ້ນໄປທາງພູຄູນ. ສ່ວນແຍກທີ່ຈະໄປທາງຫຼັງຂອງປະດັບດິນນີ້ຄືເຂົ້າໄປທາງນະຄອນຫຼວງວຽງຈັນເນາະ ໄປທາງວັງວຽງ. ຈາກນີ້ໄປຫານະຄອນຫຼວງວຽງຈັນປະມານ 220 ຫຼັກເນາະ ແລ້ວກໍຈາກບ່ອນສາມແຍກນີ້ເຂົ້າໄປທີ່ໄຊຍະບູລີປະມານ 118 ຫຼັກເນາະ. ຈາກນີ້ໄປພູຄູນປະມານ 45 ຫຼັກ. ສ່ວນວິດີໂອນີ້ຫັ້ນປະດັບດິນຈະໄປທີ່ເມືອງນານ. ເມືອງນານກໍຄືຈະຂ້າມພູເກົ້າຫຼັກນີ້ຂຶ້ນໄປເນາະ, ຫຼັງຈາກຂ້າມພູເກົ້າຫຼັກນີ້ຂຶ້ນໄປ ລົງໄປທາງນັ້ນກໍຈະເປັນເມືອງນານ ແຂວງຫຼວງພະບາງເນາະ. ກໍເປົ້າໝາຍຂອງປະດັບດິນກໍຄືໄປນອນທີ່ເມືອງນານໃນມື້ນີ້ຫັ້ນເນາະ. ກໍຈາກນີ້ໄປເມືອງນານກໍ 88 ຫຼັກເນາະ, ກໍ 88 ຫຼັກ ກໍຈະວ່າຈັ່ງໃດ ກໍໜ້າຈະພໍດີເດີນທາງເນາະ, ພໍດີຊ່ວງເດີນທາງ. ຖ້າປະມານ 100 200 ຫຼັກນີ້ກໍຢາກໄກເດ້ ສຳລັບການຂີ່ລົດຈັກໄປຫັ້ນນະ, ເພາະລົດຈັກປະດັບດິນເປັນລົດຈັກນ້ອຍແບບນີ້ຫັ້ນແຫຼະ. ກໍດຽວປະດັບດິນຈະຖ່າຍບັນຍາກາດການເດີນທາງຂ້າມພູເກົ້າຫຼັກໄປເນາະ, ໄປເບິ່ງວ່າພູເກົ້າຫຼັກຫັ້ນຊ່ວງນີ້ເປັນຈັ່ງໃດ ຊ່ວງຍາມໜ້າຝົນນີ້ນະ ວ່າເຮົາຈະໄປໄດ້ສະດວກສະບາຍບໍ່ ແລ້ວກໍວິວຈະສວຍງາມຂະໜາດໃດທີ່ພູເກົ້າຫຼັກ. ກໍໄປຕິດຕາມເບິ່ງນຳກັນເນາະທຸກຄົນ. ທຸກຄົນ ຕອນນີ້ປະດັບດິນກໍໄດ້ເດີນທາງມາຮອດຈຸດທີ່ເຮົາກຳລັງຈະກຽມຕົວຂຶ້ນພູເກົ້າຫຼັກອີ່ຫຼີແລ້ວເນາະ ທີ່ປະດັບດິນຖ່າຍວິວໃຫ້ທຸກຄົນໄດ້ເບິ່ງກັນຜ່ານມາຫັ້ນ ຍັງບໍ່ທັນຮອດເຂດພູເກົ້າຫຼັກແທ້ໆເທື່ອເນາະ ເປັນພຽງທາງຜ່ານທີ່ຈະກຽມຈະຂຶ້ນພູເກົ້າຫຼັກ. ພໍມາຮອດຈຸດນີ້ເນາະ ຈະມີສາຍນ້ຳໄຫຼລົງມາບ່ອນນີ້ເນາະ. ສາຍນ້ຳນີ້ເປັນສາຍນ້ຳທີ່ໄຫຼລົງມາຈາກພູເກົ້າຫຼັກແຫຼະ ຄິດວ່າຈະມີສອງສາຍ ສາຍໜຶ່ງໄຫຼມາແຕ່ທາງພຸ້ນ ອີກສາຍໜຶ່ງໄຫຼມາເບື້ອງຟາກນີ້ເນາະທຸກຄົນ. ກໍຈາກຈຸດນີ້ຂຶ້ນໄປກໍຈະເປັນເຂດພູເກົ້າຫຼັກເນາະ ກໍຄືເປັນພູທີ່ສູງຊັນ. ຕາມທີ່ປະດັບດິນໄດ້ເດີນທາງໄປທົ່ວປະເທດລາວໃນຕອນນີ້ແລ້ວ ຮູ້ສຶກວ່າພູນີ້ນະຈະເປັນພູທີ່ຊັນທີ່ສຸດໃນປະເທດລາວ ທີ່ມີເສັ້ນທາງຜ່ານໃນຕອນນີ້ຫັ້ນນະ. ຊຶ່ງປະດັບດິນກໍໄປມາຫຼາຍບ່ອນຫຼາຍທີ່ເນາະ ກໍຄິດວ່າບ່ອນອື່ນກໍຄືວ່າຊັນໄດ໋ ແຕ່ເພາະວ່າກັບມາຜ່ານພູເກົ້າຫຼັກນີ້ອີກຮອບໜຶ່ງ ກໍຍັງຄືວ່າຊັນກວ່າບ່ອນອື່ນຕະຫຼອດເລີຍຫັ້ນນະ. ກໍດຽວໄປຕິດຕາມເບິ່ງບັນຍາກາດການຂີ່ລົດຂຶ້ນພູເກົ້າຫຼັກ ແລ້ວກໍຂີ່ລົດລົງໄປວ່າວິວຈະສວຍງາມຂະໜາດໃດ ແລ້ວກໍສະພາບເສັ້ນທາງໃນຕອນນີ້ຈະເປັນຈັ່ງໃດເນາະ. ທຸກຄົນ ຕອນນີ້ເຮົາກໍຢູ່ຈຸດເຄິ່ງກາງພູເກົ້າຫຼັກ ຂາຂຶ້ນໄປຈາກເມືອງກາສີເນາະ. ຂຶ້ນໄປອີກເຄິ່ງໜຶ່ງເນາະ ກໍຈະຮອດຈອມພູ ແລ້ວກໍລົງໄປເບື້ອງຟາກພຸ້ນຫັ້ນຈະມີວິວທີ່ສວຍງາມ. ແລະ ຕອນນີ້ເຮົາມາເບິ່ງນີ້ໜ້ອຍໜຶ່ງເນາະ ກໍເປັນຢູ່ຈຸດກາງພູ. ຕອນນີ້ກໍເສັ້ນທາງກໍພໍຂຶ້ນໄປໄດ້ເນາະ ຖ້າຝົນບໍ່ຕົກນະ ຖ້າຝົນຕົກກໍອາດຈະລຳບາກແດ່ເນາະ. ກໍແຖວນີ້ນະ ເຂົາເຈົ້າປູຢາງເກືອບທຸກປີ ບໍ່ແມ່ນເກືອບທຸກປີນະ ບໍ່ແມ່ນປີໜຶ່ງສອງເທື່ອກໍມີວ່າເນາະ. ແຕ່ວ່າມັນກໍແບບ ມັນເປັນຈັ່ງຊີ້ນະ ມັນເປັນດິນແບບທຸຄຸຍຫຍັງຈັ່ງຊີ້ນະເນາະ. ແລ້ວກໍພໍຝົນຕົກນີ້ ມັນຈະເຈື່ອນລົງມາ ເຈື່ອນລົງມາຕະຫຼອດນະ ເຈື່ອນລົງມາແລ້ວກໍມາຖົມຫົນທາງ ແລ້ວກໍນ້ຳກໍໄຫຼມາໃສ່ຫົນທາງຫຍັງຈັ່ງຊີ້ນະເນາະ. ມັນກໍເລີຍເຮັດໃຫ້ທາງແບບວ່າເປ່ເພຕະຫຼອດເລີຍຢູ່ຈຸດນີ້ນະ. ເຂົາເຈົ້າເລີຍຕ້ອງໄດ້ມີທີມງານ ແລ້ວກໍມີລົດປະຈຳຢູ່ຈຸດນີ້ຕະຫຼອດເລີຍເນາະ. ກໍໃຫ້ເບິ່ງ ຄວາມໂຫດຂອງເສັ້ນທາງພູເກົ້າຫຼັກນະທຸກຄົນ. ນີ້ ເບິ່ງລົງໄປຈັ່ງຊີ້ຄືແບບ ຈະວ່າຈັ່ງໃດອະ ຄືຢູ່ອີກໂລກໜຶ່ງເລີຍອະ. ເບິ່ງສະພາບລົດຂອງເຮົາ ໃນການຂຶ້ນມາເຮົາກໍຈະໃຊ້ເລກ 2 ຂຶ້ນມາໂດຍຕະຫຼອດເລີຍເນາະ ເພາະວ່າໃຊ້ເລກ 3 ນີ້ຂຶ້ນບໍ່ຂຶ້ນແລ້ວນະ. ລົດອັນນີ້ມັນເປັນເວບ 100 ເນາະ ຄວາມແຮງກໍ 100 ຊີຊີຫັ້ນແຫຼະເນາະ ກໍໃຊ້ຄວາມໄວຢູ່ທີ່ 20 ກິໂລແມັດຫາ 30 ກິໂລແມັດໃນການຂຶ້ນມາ. ດຽວຂຶ້ນໄປຮອດເທິງພຸ້ນ ດຽວລອງເບິ່ງວ່າເຮົາຈະໃຊ້ເວລາເທົ່າໃດ ຕັ້ງແຕ່ຕີນພູຂຶ້ນໄປຮອດເທິງພູພຸ້ນເນາະ. ນີ້ກໍສະພາບລົດຂອງເຮົາ ກໍເລັ່ງຂຶ້ນມາຕະຫຼອດ. ດຽວເຮົາຈະຂຶ້ນໄປຕໍ່ທຸກຄົນ ເຮົາຈະຂຶ້ນໄປຕໍ່ນີ້. ອໍ ຕອນນີ້ເຮົາກໍຂຶ້ນມາຮອດຍອດພູເກົ້າຫຼັກເປັນທີ່ຮຽບຮ້ອຍທຸກຄົນ ໂດຍໃຊ້ເວລາ 30 ນາທີພໍດີເນາະ ຈາກຕີນພູຂຶ້ນມາໂດຍເວບ 100 ຄັນນີ້ເນາະ ກໍໃຊ້ຄວາມໄວປະມານ 20 ຫາ 30 ກິໂລແມັດຕໍ່ຊົ່ວໂມງ ແລ້ວກໍຂຶ້ນມາເລື້ອຍໆເນາະທຸກຄົນ ເພາະວ່າມັນຊັນອີ່ຫຼີຫັ້ນນະ. ກໍໃຊ້ເວລາພໍສົມຄວນ 30 ນາທີ. ກໍວິວສວຍງາມ ມື້ນີ້ມາແລ້ວຝົນບໍ່ຕົກພໍດີ ແລ້ວກໍບໍ່ໄດ້ມີໝອກປົກຄຸມຢູ່ເທິງພູນີ້ ເລີຍສາມາດເຫັນວິວໄດ້ເນາະ. ດຽວຈະພາທຸກຄົນເບິ່ງວິວນີ້ຈັກໜ້ອຍໜຶ່ງ. ອັນນີ້ກໍຄືຈຸດສູງສຸດຂອງພູເກົ້າຫຼັກທຸກຄົນ. ຕອນນີ້ສະພາບເສັ້ນທາງ ຖ້າມື້ໃດຝົນຕົກກໍໜ້າເປັນຫ່ວງຢູ່ເດ້ ກໍລຳບາກຢູ່ເດ້ ແຕ່ຖ້າຝົນບໍ່ຕົກກໍມາໄດ້ເນາະທຸກຄົນ ແຕ່ຕ້ອງລະມັດລະວັງກັນອີ່ຫຼີ. ຕອນນີ້ຍອດພູນີ້ດິນເຈື່ອນລົງໄປເລື້ອຍໆເນາະ ເຫັນເປັນຫີນແລ້ວບັດນີ້ ຕໍ່ໄປກໍຄົງຈະເຫຼືອແຕ່ຫີນນະ. ນີ້ຄືວິວບັນຍາກາດຢູ່ເທິງພູເກົ້າຫຼັກ. ນີ້ເພິ່ນກໍມີການປັບປຸງໃໝ່ຢູ່ເທິງນີ້. ຢູ່ເທິງພູນີ້ມື້ໜຶ່ງກໍຈະມີຫຼາຍລະດູການທຸກຄົນ ຈະມີຫຼາຍບັນຍາກາດເນາະ ຫຼາຍສີສັນ ຫຼາຍອາລົມຫັ້ນນະ. ເມື່ອກີ້ນີ້ຍັງມີແດດ ແລ້ວກໍແຈ້ງຢູ່ເນາະ ຕອນນີ້ຫັ້ນມີໝອກ ມີເມກໄຫຼມາເທິງຍອດພູແຫ່ງນີ້ ກໍເຮັດໃຫ້ເປັນໝອກປົກຄຸມຢູ່ເທິງພູນີ້ ກໍຈະມີໝອກ ມີເມກໄຫຼມາເປັນຊ່ວງເປັນຊ່ວງເລີຍທຸກຄົນ ໄຫຼຂຶ້ນມາແບບນີ້ ເຫັນບໍ່? ໄຫຼຂຶ້ນມານີ້ ບໍ່ເຫັນຫຍັງແລ້ວບ່ອນນີ້ ໄຫຼໄວເລີຍ. ກໍສຳລັບວິດີໂອນີ້ໜ້າຈະຍາວພໍສົມຄວນແລ້ວທຸກຄົນ ປາດາບິນກໍຖ່າຍວິດີໂອມາຕັ້ງແຕ່ເມືອງກາສີຂຶ້ນມາຈົນຮອດຈອມພູນີ້ເນາະ. ດຽວວ່າຈະຈົບຕອນນີ້ ຫຼືວ່າ EP ນີ້ໄວ້ແຕ່ພຽງເທົ່ານີ້. ທັງໝົດນີ້ກໍຈະເປັນບັນຍາກາດການຂີ່ລົດຂຶ້ນພູເກົ້າຫຼັກເນາະ. ວິດີໂອຕໍ່ໄປຫັ້ນ ດຽວປາດາບິນຈະພາທຸກຄົນຂີ່ລົດລົງໄປທາງເບື້ອງ ລົງໄປທາງແຂວງຫຼວງພະບາງເນາະ ໄປທາງເມືອງນານ ກໍລົງໄປທາງພຸ້ນຫັ້ນຈະວິວງາມເນາະ ຈະຄ້າຍໆກັບສະວິດເຊີແລນ. ປາດາດິນມັກໃຊ້ຄຳວ່າສະວິດເຊີແລນໃນລາວເລີຍແຫຼະ. ຂາລົງໄປເບື້ອງຝັ່ງນີ້ນະ ມັນຈະມີວິວທີ່ສວຍງາມຫັ້ນນະ. ກໍໄປຕິດຕາມກັນວິດີໂອຕໍ່ໄປ ຂາຂີ່ລົງໄປຈົນໄປຮອດເມືອງນານ ແຂວງຫຼວງພະບາງເດີເນາະ. ເພາະວ່າຄືນນີ້ຫັ້ນ ປາດາດິນຈະໄປພັກຢູ່ທີ່ເມືອງນານໜຶ່ງຄືນເນາະ. ກໍຕິດຕາມກັນວິດີໂອຕໍ່ໄປ. ສຳລັບວິດີໂອນີ້ ປາດາດິນລາໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ຢ່າລືມຕິດຕາມການເດີນທາງຂອງປາດາດິນໄປເລື້ອຍໆເດີ. ສະບາຍດີ.